ຖອນພະນັກງານຫັ້ນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ວຽກງານສາມສ້າງ ຢູ່ທີ່ເມືອງປະທຸມພອນ ກັບຄືນສູ່ກົມກອງ. ວັນທີ 19 ມີນາ ປີ 2025 ທີ່ຜ່ານມານີ້, ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດກອງປະຊຸມຖອນພະນັກງານຫັ້ນລົງກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ ແລະ ວຽກງານສາມສ້າງ ຢູ່ທີ່ເມືອງປະທຸມພອນ ກັບຄືນສູ່ກົມກອງ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມວ່າການເມືອງໃນຕອນເຊົ້າ ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີອະດີດຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ການນຳຈາກພະແນກການທີ່ກ່ຽວຂ້ອງຂອງແຂວງ, ຫົວໜ້າ, ຮອງຫົວໜ້າຫ້ອງການ, ເລຂາຄະນະພັກຮາກຖານກຸ່ມບ້ານ, ພະນັກງານຫັ້ນລົງກໍ່ສ້າງຮາກຖານຂອງແຂວງປະຈຳເມືອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ເດດນະຄອນ ຄອນສະຫວັນ ຫົວໜ້າກໍ່ສ້າງຮາກຖານແຂວງປະຈຳເມືອງ ກໍໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານໃນໄລຍະ 2 ປີ ກໍຄືປີ 2023 ຫາ 2024 ທີ່ປະຈຳຢູ່ເມືອງປະທຸມພອນ, ໂດຍໄດ້ຍົກໃຫ້ເຫັນໂຄງປະກອບກົງຈັກການຈັດຕັ້ງຂອງຄະນະຫັ້ນລົງກໍ່ສ້າງຮາກຖານການເມືອງ, ລວມທັງໝົດມີເຈັດສະຫາຍ, ຍິງສາມສະຫາຍ. ໂດຍອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ, ບາງສະຫາຍກໍຖືກຖອນກັບຄືນກົມກອງ, ບາງສະຫາຍກໍໄດ້ຮັບໜ້າທີ່ໃໝ່. ມາຮອດປັດຈຸບັນມີຫ້າສະຫາຍ, ຍິງໜຶ່ງສະຫາຍ ແລະ ຈັດຕັ້ງເປັນໜຶ່ງຈຸພັກຂຶ້ນກັບຄະນະໜ່ວຍພັກຫ້ອງວ່າການເມືອງ. ອີງຕາມມະຕິຂອງຄະນະປະຈຳພັກເມືອງ, ຄະນະຫັ້ນລົງກໍ່ສ້າງຮາກຖານການເມືອງ ກໍໄດ້ລົງປະຈຳຢູ່ທີ່ສອງຈຸດສຸມ ຄື ຈຸດສຸມແຂວງຢູ່ທີ່ສະໂນດ ສອງສະຫາຍ ແລະ ຈຸດສຸມລັດຖະບານຢູ່ທີ່ນ້ຳອ້ອມ ສອງສະຫາຍ. ສ່ວນສະຫາຍທີ່ຍັງເຫຼືອແມ່ນປະຈຳຢູ່ສຳນັກງານ. ວຽກງານທີ່ໄດ້ຈັດຕັ້ງປະຕິບັດໃນໄລຍະ 2 ປີຜ່ານມາ ເປັນຕົ້ນດ້ານການເມືອງ, ເສດຖະກິດ, ຕິດພັນກັບການນຳພາແກ້ໄຂຄວາມທຸກຍາກຂອງປະຊາຊົນ, ດ້ານວັດທະນະທຳສັງຄົມ, ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານວຽກງານພັດທະນາຊົນນະບົດ, ວຽກງານສາມສ້າງ, ເຊິ່ງມີທັງຂໍ້ສະດວກ, ຂໍ້ຫຍຸ້ງຍາກ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດ. ພ້ອມດຽວກັນນັ້ນ, ບັນດາສະຫາຍທີ່ຫັ້ນລົງກໍ່ສ້າງຮາກຖານຈຳນວນສີ່ສະຫາຍ ກໍໄດ້ຜ່ານໃບເກັບກ່ຽວຜົນງານຕົນເອງ ແລະ ຮັບຟັງການປະກອບຄຳຄິດຄຳເຫັນຈາກບັນດາແຂກທີ່ເຂົ້າຮ່ວມກອງປະຊຸມຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ພ້ອມການເສີມຂະຫຍາຍດ້ານດີ, ແກ້ໄຂຂໍ້ຄົງຄ້າງ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ມີການພັດທະນາດີຂຶ້ນໃນຕໍ່ໜ້າ. ຈາກນັ້ນ, ສະຫາຍ ນາງ ສົມບູນ ແກ້ວພະນາໄພ ຫົວໜ້າຂະແໜງພະນັກງານຄະນະຈັດຕັ້ງແຂວງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 195 ຄຈພຂ ຈສ ລົງວັນທີ 12 ມີນາ ປີ 2025 ວ່າດ້ວຍການຖອນພະນັກງານທີ່ຫັ້ນລົງກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ ແລະ ວຽກງານສາມສ້າງ ຢູ່ທີ່ເມືອງປະທຸມພອນ, ໂດຍຕົກລົງເຫັນດີຖອນ ໜຶ່ງ ສະຫາຍ ພັນໂທ ລິດສະໝອນ ໝື່ນວິເສດ ຫົວໜ້າພະແນກ 200 ຫ້ອງສັນຕິບານ ກອງບັນຊາການປ້ອງກັນຄວາມສະຫງົບແຂວງ, ສອງ ສະຫາຍ ພັນໂທ ສະໄຫວ ແສງພະຈັນ ຫົວໜ້າພະແນກປືນໃຫຍ່ ກອງບັນຊາການທະຫານແຂວງ, ສາມ ສະຫາຍ ນາງ ໜິງ ໄຊຍະວົງ ຫົວໜ້າຂະແໜງຄະນະໂຄສະນາອົບຮົມແຂວງ, ສີ່ ສະຫາຍ ສົມພານ ແກ້ວຫານາມ ຮອງກອງຄຸ້ມຄອງອຸທິຍານແຫ່ງຊາດເຊປຽນ. ພ້ອມກັນນັ້ນກໍໄດ້ມີພິທີມອບໃບຍ້ອງຍໍໃຫ້ແກ່ບັນດາສະຫາຍທີ່ຫັ້ນລົງກໍ່ສ້າງຮາກຖານທັງໝົດເຈັດສະຫາຍ, ໃຫ້ກຽດມອບໂດຍສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ. ຕອນທ້າຍ, ປະທານກອງປະຊຸມກໍຍັງໄດ້ໃຫ້ກຽດກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາພະນັກງານທີ່ຫັ້ນລົງກໍ່ສ້າງຮາກຖານການເມືອງ ແລະ ມີຄຳເຫັນໂອ້ລົມ ເພື່ອເປັນເຂັມຊີ້ທິດແຍງທາງໃນການຈັດຕັ້ງປະຕິບັດວຽກງານຢູ່ເມືອງປະທຸມພອນໃນຕໍ່ໜ້າໃຫ້ມີຜົນສຳເລັດ.